ອາບນ້ຳໃຫ້ແມ່ເສັດຮຽບຮ້ອຍ ສະຜົມພ້ອມພີ່ນ້ອງຈ້າ. ນ້ຳໃຫ້ອີ່ແມ່ຮ້ອນ ເຈົ້າຂອງກໍຮ້ອນ ເຮັດກິນແລ້ວ ອາບນ້ຳແລ້ວ. ໂອ້ຍ ບໍ່ໄຫວ ແກ້ເສື້ອກ່ອນເດີຈັກບາດໜຶ່ງ. ອົບວ່າຢາກຂາວ ກະໃຈຊິຂາດຄືກັນ. ເດ້ ຢູ່ຖົງເຮົາກໍມີ. ດີ ມາຈາກອັນ ເຫັນໄໝຈ້າ ເຫັນຄຸນແມ່ໄໝ? ແມ່ໃຫຍ່ງາມຂຶ້ນແລ້ວ. ເສື້ອກໍຊື້ໃຫ້ເພິ່ນໄດ໋ນີ້ ສາມໂຕແຫຼະ. ໂຕນີ້ຊື້ມື້ວັນເກີດພີ່ນ້ອງເອີຍ. ຊື້ມື້ວັນເກີດສາວສຸພານີນະ. ສົ່ງມັນໄດ້ຊະແມ່ ຮະ? ຄືວ່າມັນເປັນຄູ່ກັບສົ່ງລາຍດອກໄມ້ນີ້ເນາະ. ແລ້ວກະອັນ ເຮົາໄປໄຊນະມານ ເຮົາກໍຊື້ມາອີກໂຕໜຶ່ງ. ສົ່ງໄດ້ສອງ ເສື້ອໄດ້ສາມ. ຈັບເບິ່ງຢູ່ສົ່ງນະ ຍອມແຕ່ຍາວ ຍາວ ຍາວແທ້. ເປັນຜູ້ສາວຂຶ້ນໃໝ່ອີແມ່. ໜ້າຕາສອດໃສ ຢາກເຂົ້າແລ້ວ. ເຫື່ອແຈ້ງ. ໂອ້ຍ ເບິ່ງເຊີຣີເກົາຫຼີອີກ. ເປັນຜູ້ສາວຂຶ້ນໃໝ່ທັນທີເລີຍຄຸນແມ່ນະ. ສວຍຈັງເລີຍ ງາມແທ້ໆ. ມັນນີ້ປວດບາດຢູ່ເນາະ ເພາະວ່າໄດ້ເນາະ ເພາະວ່າມັນຊິເຊົາງ່າຍນະພີ່ນ້ອງ. ເຮົາໄດ້ຈັກມື້ແລ້ວຫຶ? ບໍ່ແມ່ນໄດ້ 10 ກວ່າມື້ນະແມ່ເນາະ ໄດ້ 2 ສັບດາແລ້ວເນາະ. ເຮົາໄປ ເຮົາຜ່າວັນຈັນ ວັນຈັນເຮົາກັບມາກໍໄດ້ທິດໜຶ່ງ ແລ້ວກໍຈັນອີກ ໄດ້ສອງຈັນແຫຼະເນາະ 2 ອາທິດແລ້ວພີ່ນ້ອງເອີຍ. 2 ອາທິດກໍຄືຍັງຄະລຳຢູ່ ຍັງກິນເຂົ້າແບບເຂົ້າຕົ້ມເຂົ້າຫຍັງ. ເອົາມາເດີ ນ້ຳຕານ. ຕິກເດີ ຕິກສີຊົມພູເດີ. ໂອ້ ແວ່ນ ແວ່ນກໍມີໃຫ້ຍ່ຽງ. ອ້າວ ຍ່ຽງ ທາສະຕິກກໍໄດ້ ຄົນມັກງາມ. ເອົາດອກໄມ້ມາ ເອົາໜ້າອັນ ນ້ຳກິນນ້ຳ. ເອີ ເຮົາຊິໄປເອົາຢາມາໃຫ້ກິນດ້ວຍ. ນີ້ແຫຼະ. ສຽງມັນບໍ່ດັງບໍ່? ເຂົ້າໂທລະສັບເຮົາ. ຕາວັນກໍຈັກທິດໄທຈະໄປທາງໃດ. ໂທລະສັບນ້ອງກໍເບິດແບັດ ຕາວັນທິດໄທເອີຍ. ກ່ອນອາຫານເຊົ້າ ກ່ອນອາຫານເຊົ້າ ບໍ່ມີແມ່ ລືມ. ຢາກໍຊິເບິດແລ້ວແຫຼະພີ່ນ້ອງເອີຍ ເຫຼືອແຕ່ຢາດີໄທຣອຍກັບຄວາມດັນ. ເບິດແລ້ວ ຢາເບິດແລ້ວ ຢາໝົດແລ້ວ. ມີແຕ່ວັນທີ 30 ເຮົາຈະໄປເອົາໃໝ່ເນາະແມ່ເນາະ. ໄປເອົາຢາດີໄທຣອຍ. ໄປ ຈະໄດ້ກິນເຂົ້າພີ່ນ້ອງ. ອີແມ່ແກ້ວຄືໃສ່ເສື້ອງາມເລີຍ ເສື້ອແມ່ແກ້ວງາມເວີຍ. ເຮີ້ຍ ເຮົາຊື້ໃຫ້ເອງ ມີໂຕງາມໆ ຊື້ໃຫ້ເອງກໍງາມເອງ ຄືລາວອີ່ຫຼີ. ນອນໃຫ້ເລີຍ ມັນຊິບັນບາດແຜແຂນ. ຮະ? ວ ມັນບໍ່ໄດ້ອັນນັ້ນ ເຢັນກໍເຢັນອັນນີ້ນະ. ມະນາວວ່າກໍຈະໄດ້ ມັນໂອ້ຍ ຈະນຸ່ງບໍ່ໄດ້ ກໍມັນນ້ອຍກວ່າເຂົາເຈົ້າວ່າ. ດຽວໄປເຫັນໂຕໃຫຍ່ກ່ອນ ຊິຊື້ມາໃຫ້ ເພິ່ນຢາກໄດ້ ເພິ່ນກໍມີໂຕດຽວ ບໍ່ມີໂຕ ເພິ່ນກໍບໍ່ມີເສື້ອເພິ່ນນະ ຫຼານວ່າ ອານາຢາກໄດ້ ຊື້ໄວ້ເພິ່ນຊະນະ ສົມກັບ ເສື້ອສີ ໃຜເນາະ ລູກໃພ້ບໍ່? ສີຂຽວນະ. ລູກໃພ້ລາວບໍ່ຊື້? ຄືແທ້ ລາວກໍຄືລູກອະ ຟັງພາຍ ຟັງພາຍ. ກໍງາມແຫຼະ ນ້ຳບໍ່? ສອງອັນ. ອັນນັ້ນເຮົາອ້ວນນະ ນຸ່ງບໍ່ໄດ້ເລີຍນະ ມັນໄດ້ແຕ່ຕົວນ້ອຍ ເອົາ ໃນກະຕ່ານະແມ່ໃຫຍ່. ຜັກເອົາ. ຄຸນແມ່ກິນເຂົ້າກຳລັງແຊບ ຫຼາຍປານໃດ. ອີແມ່ງາມຂຶ້ນກວ່າເກົ່າ ອາການດີຂຶ້ນກວ່າເກົ່າແລ້ວພີ່ນ້ອງ ຫັນມັງໜ້າຕາກະເຊາະໃສ ເອົາມາກິນແດ່ ໝາກພ້າວເຮົານີ້ແຫຼະ ມາແຕ່ເຮືອນເຮົາ ເອົາໄປໃຫ້ເດັກນ້ອຍແຫນແດ່. ເຂົາພາກິນນ້ຳມັນ. ເຮົາກິນນ້ຳມັນນະ ເປືອກອັນນັ້ນມັນອ່ອນໆໜຶ່ງໃດ໋. ຂ້ອຍກໍກິນນ້ຳມັນ. ໝາກມ່ວງກະຊໍບໍ່ນີ້? ເອີ ໝາກມ່ວງອີ່ຫຍັງ ບໍ່ແມ່ນກະຊໍດອກ ເອົາມາກິນໂລດ ໃນເຮືອນເຮົານີ້ນະ ເຮືອນນັ້ນນະ ອີ່ຫຍັງວ່າໝາກມ່ວງໄຂ່ກໍມັນບໍ່ແມ່ນ ມັນບໍ່ຈັກຄື ປະມານວ່າໝາກມ່ວງໄຂ່ນັ້ນແຫຼະ. ໂອ້ຍ ເຈົ້າຊີມເບິ່ງສາກ່ອນແດ່ ຢ້ານມັນບໍ່ສົມນະ ອຸກອັ່ງເດ້. ສົມຈົນເຄັດແຂ້ວ ຫາກແຊບ ຫາກບໍ່ສົມປານໝາກມ່ວງກະຊໍດອກ. ປີ້ງໝູ ແມ່ນບໍ່ສົມເອົາມາເປັນພວງ ໂອ້ຍ ເອົາກິນມາ ຢາກຫົວເດ້ ເພິ່ນຢ້ານມັນບໍ່ສົມ ໃນກິໂລ ຍາຍເອີຍ ກິນໄດ້ເນາະ. ເອົາມາກິນເບິ່ງຕິ ຢ້ານບໍ່ສົມ ສອງຕົ້ນ ຊ່ຳຊິກິນ ໃນເຮືອນເຮົານະ ໝາກມ່ວງກະຊໍກັບໝາກມ່ວງອັນນີ້ແຫຼະ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ກໍຊິເກັບພາບບັນຍາກາດໄວ້ພຽງສ່ຳນີ້ກ່ອນ. ຕອນນີ້ອາການຄຸນແມ່ດີຂຶ້ນແລ້ວ ດີຂຶ້ນຈ້າ ແຂງແຮງຈິງໆແລ້ວ. ດຽວກໍຊິໄປຫາໝໍອີກ ມື້ນັດກໍຈະເປັນວັນທີ 30 ພີ່ນ້ອງເອີຍ. ລູກເຮັດໃຫ້ແຕ່ແຄຣອດແຄແລດ ເຂົາໃຫ້ກິນຄືເດັກນ້ອຍເກີດໃໝ່ນີ້ບາດນີ້ ລວກແຄຣອດ ແລ້ວກໍອີ່ຫຍັງກໍແມ່ນບຣອກໂຄລີ ສີຂຽວໆນະແມ່ ກິນໄປ ເອີ ບຣອກໂຄລີ ແພງແທ້ໆໄດ໋ ຫົວດຽວນະ 40 ພັນ ຫົວດຽວໜຶ່ງພີ່ນ້ອງເອີຍ ຫົວນ້ອຍໆໜຶ່ງຫາກແພງ ສ່ຳກັນກັບຜັກກາດອັນສີມ່ວງ ຜັກກາດມ່ວງນະກໍແພງໆ ແນວມັນອຶດ. ໂອເຄພີ່ນ້ອງ ເຈີກັນຄລິບໜ້າ. ໂອ້ ແຊບແຮງ ເອົາເດີ້ ໜ້າຕາກະ ກິນຕາເວັນແລ້ວກໍຢາກ ເຊາະໃສ ໂອ້ ມື້ເວັນນີ້ 11 ໂມງເນາະ.